ລັດຖະບານເອົາໃຈໃສ່ບຸກທະລຸເປັນເຈົ້າຕົນເອງ, ປະຕິບັດແຜນງົບປະມານແຫ່ງລັດ ເຮັດໃຫ້ສາມາດເກັບລາຍຮັບເກີນແຜນ 5 ປີຊ້ອນ, ພົ້ນເດັ່ນການຂາດດຸນງົບປະມານຫຼຸດລົງ ແລະ ກ້າວໄປສູ່ການເກີນດຸນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີຄັ້ງທີ 9 2021 ຫາ 2025 ແລະ ແຜນປີ 2025 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວ່າ ລັດຖະບານໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ ໂດຍການຫັນເປັນທັນສະໄໝ, ໂດຍການພັດທະນາເຄື່ອງມືເກັບລາຍຮັບຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງລາຍຮັບງົບປະມານ, ເປັນຕົ້ນການລັກລອບໜີພາສີ, ຫຼົບຫຼີກອາກອນ. ພ້ອມນັ້ນກໍໄດ້ມອບຄວາມຮັບຜິດຊອບໃຫ້ທ້ອງຖິ່ນເປັນເຈົ້າຕົນເອງຫຼາຍຂຶ້ນ, ເຊິ່ງຜ່ານການປະຕິບັດບັນດາມາດຕະການດັ່ງກ່າວ ເຮັດໃຫ້ສາມາດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ, ອັນພົ້ນເດັ່ນການຂາດດຸນງົບປະມານຫຼຸດລົງ ແລະ ກ້າວໄປສູ່ການເກີນດຸນຈາກຂາດດຸນ 1 ສ່ວນຮ້ອຍ ມາເປັນເກີນດຸນ 1.4 ສ່ວນຮ້ອຍ ຫຼື ຈາກຂາດດຸນ 10,500 ຕື້ກີບ ມາເປັນເກີນດຸນ 18,000 ກວ່າຕື້ກີບ, ໜີ້ສິນຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2022 ມາເປັນປະມານ 88 ສ່ວນຮ້ອຍຂອງ GDP ໃນປີ 2025. ໃນໄລຍະ 5 ປີຜ່ານມາ, ປະຕິບັດລາຍຮັບໄດ້ 200,000 ກວ່າຕື້ກີບ, ເທົ່າກັບ 140 ສ່ວນຮ້ອຍຂອງແຜນການ 5 ປີ ຫຼື ເທົ່າກັບ 18.65 ສ່ວນຮ້ອຍຂອງ GDP. ສຳລັບປີ 2025 ປະຕິບັດໄດ້ 60,580 ຕື້ກີບ, ເທົ່າກັບ 86 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 14.62 ສ່ວນຮ້ອຍຂອງ GDP. ຄາດຄະເນໝົດປີ 2025 ຈະສາມາດຈັດເກັບລາຍຮັບໄດ້ປະມານ 77,607 ຕື້ກີບ, ເທົ່າກັບ 114 ສ່ວນຮ້ອຍຂອງແຜນການປີ, ເທົ່າກັບ 20 ສ່ວນຮ້ອຍຂອງ GDP, ເກີນແຜນປະມານ 9,508 ຕື້ກີບ. ໄລຍະ 5 ປີ ຄາດວ່າສາມາດປະຕິບັດລາຍຈ່າຍເທົ່າກັບ 17.27 ສ່ວນຮ້ອຍຂອງ GDP. ສຳລັບປີ 2025 ປະຕິບັດໄດ້ 49,083 ຕື້ກີບ, ເທົ່າກັບ 68 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 12.51 ສ່ວນຮ້ອຍຂອງ GDP. ຄາດຄະເນແຜນລາຍຈ່າຍໝົດປີ 2025 ຈະປະຕິບັດໄດ້ຕາມແຜນການທີ່ສະພາແຫ່ງຊາດຮັບຮອງ 71,850 ຕື້ກີບ, ເທົ່າກັບ 19.16 ສ່ວນຮ້ອຍຂອງ GDP. ເຊິ່ງລາຍຈ່າຍສ່ວນໃຫຍ່ແມ່ນຍັງເປັນບັນດາລາຍຈ່າຍບຸລິມະສິດຂອງລັດຖະບານ ເຊັ່ນ ການເບີກຈ່າຍເງິນເດືອນ, ເງິນອຸດໜູນຄ່າຄອງຊີບໃຫ້ພະນັກງານລັດຖະກອນ ແລະ ຜູ້ເສຍອົງຄະ, ລວມທັງການປະຕິບັດເງິນອຸດໜູນຕໍ່ຄູອາສາສະໝັກ, ການຊຳລະໜີ້ຕາມຂໍ້ຜູກພັນສັນຍາ, ລາຍຈ່າຍຮັບໃຊ້ວັນສຳຄັນຂອງຊາດ ແລະ ການເຄື່ອນໄຫວຂອງບັນດາກົງຈັກຂອງພັກລັດຖະບານ ແລະ ອື່ນໆ. ສຳລັບດ້ານການລົງທຶນ, ລັດຖະບານໄດ້ສຸມໃສ່ລະດົມທຶນຮອນທົ່ວສັງຄົມເຂົ້າໃນການລົງທຶນ, ໂດຍໄດ້ປັບປຸງກົນໄກ ແລະ ຂັ້ນຕອນການລົງທຶນໃຫ້ຮັດກຸມ, ໂລ່ງລ່ຽນ ແລະ ວ່ອງໄວກວ່າເກົ່າ. ຜ່ານການຈັດຕັ້ງປະຕິບັດມາດຕະການຕ່າງໆໃນ 5 ປີ, ສາມາດລະດົມທຶນຮອນທົ່ວສັງຄົມໄດ້ 342,406 ຕື້ກີບ, ເທົ່າກັບ 167 ສ່ວນຮ້ອຍຂອງແຜນການ 5 ປີ. ໃນນີ້ການລົງທຶນຈາກງົບປະມານຂອງລັດພາຍໃນປະຕິບັດໄດ້ 96 ສ່ວນຮ້ອຍ. ສະເພາະ 10 ເດືອນປີ 2025 ບັນລຸໄດ້ 3,924.5 ຕື້ກີບ, ເທົ່າກັບ 57 ສ່ວນຮ້ອຍຂອງແຜນການປີ. ການລົງທຶນຂອງລັດຈາກ ODA ປະຕິບັດໄດ້ 54,493 ຕື້ກີບ, ເທົ່າກັບ 146 ສ່ວນຮ້ອຍຂອງແຜນການ 5 ປີ. ສະເພາະປີ 2025 ປະຕິບັດໄດ້ 38.7 ສ່ວນຮ້ອຍ. ການລົງທຶນຈາກເອກະຊົນພາຍໃນ ແລະ ຈາກຕ່າງປະເທດປະຕິບັດໄດ້ 266,494 ຕື້ກີບ, ເທົ່າກັບ 266 ສ່ວນຮ້ອຍຂອງແຜນການປີ. ສະເພາະ 10 ເດືອນປີ 2025 ໄດ້ອະນຸມັດການລົງທຶນມີມູນຄ່າ 5,000 ລ້ານໂດລາສະຫະລັດ, ເຊິ່ງເຫັນວ່າມີທ່າອ່ຽງເພີ່ມຂຶ້ນ.